ສຳບາຍດີ FC ສູ່ຜູ້ສູ່ຄົນ ທັກທາຍຢູ່ທຸກໝ່ອງທຸກບ່ອນ. ປ້າເມົາໄດ້ຖ່າຍຄລິບໄວ້ຕອນຊ່ວງສວຍໆ ດຽວຊິໃຫ້ເບິ່ງຕໍ່ເລີຍເນາະ. ແລ້ວກະ FC ທາງຝັ່ງໄທທີ່ເຂົ້າມາເບິ່ງມາຊົມ ເພິ່ນວ່າຂຶ້ນໜ້າປົກໃຫ້ເບິ່ງແດ່ເນາະ. ຈຳບໍ່ໄດ້ ຈຳສາວຂວັນບໍ່ໄດ້. ດຽວປ້າເມົາຊິຂຶ້ນໜ້າປົກໃຫ້ເບິ່ງເດີ ສາວຂວັນ. ໂອ້ຍ ປ້າເມົາສັ່ນເດ ມືສັ່ນ ມືສັ່ນ ຈັກເປັນຫຍັງ ມັນເປັນບໍ່ຮູ້ໂຕ. ມືເອື້ອຍພັດສັ່ນທົດໆ ຊ່າງເປັນ. ກຳລັງເຮັດໝູຢູ່ ເຖົ້າແພງ ໂດຍເຖົ້າເບົາຕິ່ງ. ເຮັດແລ້ວກໍເອົາໃສ່ຕູ້ໄວ້ ເນື້ອໝູກໍໄດ້ເນາະ. ເຮັດແລ້ວໄປເກັບໃສ່ຕູ້ໄວ້. ເຮີ້ຍ ເຮີ້ຍ ຖົງໄປ ອັນ ເອົາມາໄວ້ແລ້ວມາ ຖົງສີໃຫຍ່ໆ ມາໄວ້ໃສ່ເນື້ອ ເອົາມາໄວ້ແລ້ວ ຄູນ 20 ນະນາງ ຊິ ອັນຫຍັງຄູນ 20 18 ຄູນ 20 ນະ ເອົາມາໃສ່ ຊິໄດ້ເອົາໄປຝາກໃສ່ຕູ້ໄວ້ ແຊ່ຕູ້ເຢັນນຳ ແລ້ວກໍໄປຝາກແຊ່ແຂງນຳ ເຮືອນເສົາຫຼັງພຸ້ນ. ທະຍອຍເອົາມາເຮັດກິນ. ຮະ? ແບ່ງໄປໄວ້ຜູ້ນຳ ຂອງ ມາ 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 ຫຼິ້ນໝາກຜີຢູ່ຊະ ຫຼິ້ນຜີຢູ່ນີ້ບໍ່? ຜີ ຜີ ບໍ່ຈັກແນວຊິເວົ້າ. ຊາວບ້ານເພິ່ນມາ ຜູ້ໃຫຍ່ບ້ານ. ສາວຂວັນນີ້ເປັນລູກສາວຫຼ້າຂອງແມ່ໂທ ຍ້ອນຄວາມທຸກຄວາມຍາກຂາດເຂີນເງິນຄຳນີ້ແຫຼະພີ່ນ້ອງເອີຍ ຄວາມເປັນຢູ່ນີ້ແຫຼະ ຈັ່ງວ່າໄປທຳງານຫາເງິນ ຫາເງິນພໍໄດ້ມາຈຸນເຈືອຄອບຄົວເຮືອນຊານ. ແຕ່ກ່ອນນະກໍໄປສົມດອກໝາກພິກ ແຖວໃກ້ໆນີ້ກໍມາ ຂອງມີລູກເນາະ ນ້ອງອາມ ນ້ອງອ້ອຍ ນີ້ ແລ້ວກໍມີ FC ທັງເອື້ອຍລະໄມ້ ທັງໃຜແດ່ ທັງເອື້ອຍຮັກຊ່ອຍນີ້ ແອ້ມເຮືອນທັງເຮືອນນີ້. ອັນນີ້ໄດ້ເພີ່ມເຕີມ ຫວ່າງເພິ່ນ ຫວ່າງສາວຂວັນມີໂອກາດໄປຫາເງິນນີ້ ໄປທຳງານກັບຜົວນີ້ແຫຼະ ຫວ່າງນີ້ໄດ້ພີ່ນ້ອງ ບໍ່ໄດ້ເຫິງ ຫວ່າງຊ່ວງເດືອນ 6 ນີ້ນະ ເພິ່ນເປັນແມ່ຮ້າງ ແລ້ວກໍເອົາ ຫາກໍເອົາອັນໃໝ່. ເຮີ້ຍ ເພິ່ນ ແຕ່ລະຄົນ. FC ຜູ້ປະຈຳເພິ່ນກໍຊິຮູ້ເນາະ ຜູ້ຕິດຕາມທັງຊ່ອງປ້າເມົາ ຊ່ອງສາວແພງປະຈຳຊິຮູ້ວ່າ ສາວຂວັນໜ້າຕາເປັນແນວໃດ ລູກສາວຫຼ້າສາວປາໂທນີ້ນະ ລູກສາວຫຼ້າປາໂທ. ແຕ່ຄາວອັນປ້າເມົາມາຖ່າຍຊ່ອຍເຫຼືອນີ້ ອັນເຮັດຫ້ອງນ້ຳເນາະ ເຮັດຫ້ອງນ້ຳ ແລ້ວກໍເຮັດອັນ ເພາະວ່າຫ້ອງນ້ຳນີ້ກໍໄດ້ກໍ່ເອງເດ້ ເຮັດຫ້ອງນ້ຳ ແລ້ວກໍມາຕໍ່ເຕີມເຮືອນນີ້. ເອົາ ຕິດຕາມຊົມຕາມຄລິບໄດ້ເດີພີ່ນ້ອງເດີ. ຊິຈົບຄລິບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ. ບາງພີ່ນ້ອງກໍມາຕຸມາໂຮມ ເຫດການບໍ່ຄາດຄິດ ມາປະຈຳໜ້າທີ່ ແມ່ນ ເພື່ອໃຫ້ຄອບຄົວຢູ່ດີຂຶ້ນ ແມ່ນ ບັດໄປເປັນແບບນີ້ ເສຍໃຈເນາະ ເສົ້າໃຈ ຂະໜາດຊຸມເຮົາ ແມ່ນ ກໍຍັງຢາກຊັອກແລ້ວ ໄດ້ຟັງຂ່າວນະ ກໍຍັງ ໂອ້ຍ ເວົ້າກັນ ຄືເປັນແນວນີ້ ໄປຫາເງິນ ພໍ່ແມ່ເອື້ອຍນ້ອງແຮ່ງຕິດ ແມ່ນກໍວ່າ ຂະໜາດວ່າຊຸມເຮົາແບບບ້ານ ເຮົາອ້ອມຂ້າງອ້ອມແອວກໍຍັງເນາະ ຍັງຢາກຊັອກລະ ຜູ້ຢູ່ອັນນະແຮ່ງຕິດ ກໍນັ້ນແລ້ວ ແຕ່ວ່າກໍບໍ່ແນ່ນອນ ເປັນກຳລັງໃຈໃຫ້ຜູ້ຢູ່ ເປັນ ນກຳລັງໃຈ ບໍ່ຢູ່ ບໍ່ໄປແລ້ວກໍໄປ ເຮັດໃຫ້ມັນຕິດນະເນາະ. ເຮົາກໍໃຫ້ກຳລັງໃຈຜູ້ຢູ່ ແລ້ວຄືແມ່ໂທເພິ່ນ ກັບເອື້ອຍນ້ອງເຮົາແລ້ວມາຕຸ້ມບຸນ. ລາວແຮ່ງກໍຊັອກແຫຼະ ຊິເຮັດແນວໃດ. ມື້ຄືນນີ້ນັ້ນມືດ ບໍ່ໄດ້ ບໍ່ຮູ້ຊິໄປເອີ້ນໃຜ ຝົນກໍຕົກ. ລາວ ມື້ຄືນນີ້ຄັ້ນເອົາກັນນັ້ນ ລວມກັນຊິ 2 ຊົ່ວໂມງກວ່າ. ຊົນນະ ຕັ້ງແຕ່ມື້ໃດດຽວນີ້? ຄ່ຳວານນີ້ 6 ໂມງກວ່າ 6 ໂມງກວ່າ 6 ໂມງແລງນະ ຄ່ຳໆນະ. ປ້ານວນວ່າຫາກໍວາງໂທລະສັບປະມານ 20 ນາທີ. ວາງກັບນາງຂວັນນະ. ເອີ ວ່າເຮົາຊິພາຜົວເຮົາໄປສັກຢາ ແລ້ວກໍວາງ ເພາະວ່າປະມານ 7 ໂມງ ພໍໄດ້ຍິນຂ່າວທາງນັ້ນກໍມານີ້ນະ ພໍ່ດອງນີ້ມາ ແລ້ວກໍລາວຊອກນະເປັນຊົ່ວໂມງ ຈົນຊິເອົາກັນບໍ່ໄຫວແຫຼະ ຈັ່ງປ້ານວນຈັ່ງຄຶດຊວດໄປໂທເອົາເຮົານະ. ເຮົາມາ ເຮົາຈັ່ງໄດ້ໂທຫາສາວຫຼັງ ຫາກອງມາ ຫາສາວເຂົາ ແລ້ວກໍບອກໃຫ້ບ່າວແຊງນະໄປບອກພໍ່ບ້ານໄປວ່າ ບໍ່ມີໃຜ ກັບແມ່ສົມພົງ ດອງກໍສາມຄົນກອດເອົາຫຼານຢູ່. ເຮັດແນວໃດເນາະ ບໍ່ຈັກແນວເຮັດ ຈັກລາຍແລ້ວ ມັນໄປນຳ ມັນໄປບອກພໍ່ບ້ານນະແມ່ວ່າ ເຮືອນແຮ່ງບໍ່ຮູ້ຈັກ ນັ້ນແລ້ວ ຈັ່ງວ່າຈຶ່ງລຸກມາງົງມາແງງໄປ ບໍ່ໄດ້ຮູ້ທີ່ມັນນະກະ ບໍ່ຮູ້ຈັກເລີຍ ວຽກເຈົ້າຂອງນີ້ມັນມືດແລ້ວໃດ໋. ແມ່ນ ໂທຫາສາວຫຼັງກໍບໍ່ຕິດ ຫ້ວຍ ໂທຫາຍາຍອຸ່ນບາດນີ້ ກອງມາກໍຢູ່ນາພຸ້ນ ມາແທ້ແມ່ ແມ່ໂທຊອກແລ້ວນີ້ວ່າ ເບິດຈົນຕີເອົາລາວມື້ຄືນ ດຶງຜົມຕັ້ງເທົ່າໃດເທື່ອ ລາວເບິດໄປເບິດໄປ ປະໂທນະ. ເອີ ແຕ່ມື້ຄືນນີ້ໃດ໋ ສາວຫຼັງກໍຈົນ 2 ໂມງກວ່າຈັ່ງໃດ ມື້ເຮົານະຕີ 1 ເຮົາເຈັບຫົວ ແມ່ກອງມານອນນຳກັບນາງດາວ. ດອງນະກໍເດິກເຕີບ ຈັ່ງໄດ້ເມືອຄືນນີ້. ລາວກໍຮ້ອງກັນວ່າລູກສາວຫຼ້າໄດ້ເຫັນລາວ ມື້ເຮົາມາເກັບ ລູກສາວຫຼ້າໄດ້ເຫັນ. ມາແຕ່ຂ່າວເນາະ. ເຮົາກໍມີແຮງ ເຮົາກໍດີໃຈນຳລາວ ເບິ່ງດູເວົ້ານະ ອັນຊິມາຕໍ່ອັນໝ້ອງນັ່ງເຢັນໃຫ້ແມ່ເຖົ້ານີ້ ເພິ່ນເວົ້າສູ່ຟັງ ຄວາມດີໃຈ ຄວາມພູມໃຈເນາະ ບໍ່ເຄີຍໄດ້ລູກເຂີຍພັດຖືກໃຈຫັ້ນນະ ແລ້ວກໍຊິຕໍ່ໝ້ອງດັງໄຟໃຫ້. ເອີ ລູກເຂີຍຢາກໄດ້ຢາກກິນ. ແມ່ນ ລາວໂລດພູມໃຈ ລາວໂລດດີໃຈ. ຄັນຜູ້ບໍ່ຢາກໄດ້ຢາກກິນນະ ໂອ້ຍ ບໍ່ໄດ້ສົນຢາກໄດ້ຫຍັງດອກ. ແມ່ນ ນີ້ນະນີ້ ມີແຕ່ສັ່ງໃຫ້ອ້າຍມາເຮັດນະ ຜູ້ມາເຮັດກະ ວ່າເຮົານີ້ແຫຼະມາ ໂອ້ຍ ຊຸບໂຕປະເທດຫຍັງເຄີຍດຽວນີ້ວ່າມາແຊວເພິ່ນ. ຄົນເຮົາ ໂອ້ ໃຫ້ອ້າຍໃຫ້ນ້ອງເຂີຍມາເຮັດໃຫ້ປຸບປັບປຸບປັບ ບໍ່ໄດ້ຍາກ. ຜູ້ຜົວນັ້ນກະຈັກຊິເປັນຈັ່ງໃດເນາະພີ່ນ້ອງ ຄຳວ່າລອດຍັງຢູ່ຫ້ອງ. ແມ່ນ ແມ່ນ ຍັງຢູ່ຫ້ອງສຸກເສີນຢູ່. ດຽວຜູ້ ບ້ານດຽວກັນນີ້ແຫຼະ ຊ້ຳບ້ານດຽວ ບ້ານຕິດກັນເນາະ ນາຫ້ອຍປັງ ບ້ານນາຫ້ອຍປັງ. ເດ້ອ້າຍກະ ຕໍ່ແດນກັນ. ອ້າຍກັບນ້ອງແຫຼະ ມາແຕ່ມື້ຄືນກັບເມຍສາມຄົນ. ຄົນກໍຊິບໍ່ຫຼາຍປານໃດເດີພີ່ນ້ອງ ເພາະວ່າສົບຢູ່ໄທເນາະ. ແມ່ນ. ຈັກຢູ່ຈັງຫວັດຫຍັງເກາະ. ພໍ່ໃຫຍ່ເລີດຈົນປາກບໍ່ອອກ ບໍ່ໄດ້ຊອກ ບໍ່ດຽວນີ້. ຊຸມພອນ. ປີນີ້ຊຸມເຮົາ ປີນີ້ເນາະ ບ່າວພຸດ ຊຸມເຮົາແບບໄດ້ຍິນເຫດການແບບມັນໄວເນາະ ໂຕໄຟໄໝ້ເຮືອນນະກະເນາະ ປຸ້ຍ ຍັງຕົບໆໆໆໃນຫູຢູ່ດຽວນີ້ນະ. ຂ່າວແບບຂ່າວບໍ່ຢາກດີ ຫຼາຍ ນັ້ນແຫຼະ ຍັງວ່າບັດນີ້ພັດມາແນວນີ້ອີກໂລດ ມັນລະສະເຫຼີຢູ່. ໂຄວິດໄປນີ້ ຫວ່າງ 4-5 ມື້ນີ້. ອັນນັ້ນຍັງວ່າລາວປ່ວຍເນາະ. ເອີ ວ່າປ່ວຍ ວ່າເລື່ອງປະກັນໄພ. ແມ່ນ ແມ່ນ. ສູ້ ສູ້ ສູ້ຕໍ່. ເອີ ສູ້ ເປັນແນວໃດເນາະ ມັນເປັນ ສູ້ໆ ພໍ່ໃຫຍ່ບ້ານກໍມານັ່ງໃຫ້ກຳລັງ ເປັນກຳລັງໃຈໃຫ້.